ຮູບຂຶ້ນປົກແຜ່ນຟິມເຮົາເນາະ. ເຮັດແນວໃດເຮົາຈະໄປເບິ່ງນຳກັນເນາະ. ກ່ອນອື່ນໝົດເຮົາຈະມາເຂົ້າພາສໂຕ ພາສໂຕເນາະ ພາສໂຕ ແລ້ວເຮົາຈະຂຽນວ່າ ຄີບອດເນາະ ຄີບອດ ຄີບອດ ມັນຈະເຫັນຕົວນີ້ຂຶ້ນ ແລ້ວກໍຄລິກໄປເລີຍ ຄລິກອອກມາ. ເຮົາຈະຕິດຕັ້ງ ຕິດຕັ້ງ ແບບຖ່າຍສັນຍານສາຍ ເຮົາຕິດຕັ້ງ ມາຮອດນີ້ຂັ້ນຕອນທີໜຶ່ງນະ. ເປີດເຂົ້າໄປຮອດອັນນີ້ ເຮົາຈະມາເປີດບົນອັນນີ້ເນາະ ຄີບອດ ຄີບອດ ມາຕົກລົງ ຕົກລົງ ມາຂັ້ນຕອນທີສອງ ເລືອກວິທີການປ້ອນຂໍ້ມູນ ຄລິກເຂົ້າເລີຍ ເຂົ້າແລ້ວເຮົາກໍຈະມາຄລິກຕົວນີ້ ເບິ່ງຄີບອດນີ້ ເສັດສິ້ນ ເສັດສິ້ນໄປ. ມາຮອດໜ້ານີ້ເຮົາຈະມາເຂົ້າບ່ອນຂຽນຮິມ ຮິມ ຮິມ ຮູບເຂົາໃຫ້ມາທີ່ນີ້ ເຮົາກໍຢາກໃສ່ຮູບເຮົາ ເຮົາກໍມາຄລິກບ່ອນເລືອກບ່ອນ ເຫັນຮູບຂອງເຮົາເອງຢູ່ນີ້ ເຮົາຈະເອົາຮູບຕົວນີ້ ເອົາເປັນຮູບນີ້ ເປັນຮູບນີ້ ຄລິກເຂົ້າມາ ອັນນີ້ເຮົາຈະເຮັດສອງມື ມືຊູມເຂົ້າ ຊູມເຂົ້າ ແລ້ວກໍຄັດໄປ ຄັດໄປ ມາເຖິງນີ້ຈະໃຫ້ເຮົາປັບແສງສະຫວ່າງ ປັບຂຶ້ນ ປັບໃຫ້ມັນສະຫວ່າງ ກໍເສັດສິ້ນ ເສັດສິ້ນ ຮອດນີ້ ລຸ່ມນີ້ມັນໃຫ້ປິດ ຖ້າເຮົາປິດມັນຈະບໍ່ມີຂອບໃນຕົວໜັງສື ຖ້າເຮົາເປີດມັນຈະມີຂອບຂາວໆ. ມານີ້ແລ້ວກົດໃສ່ນີ້ ໃສ່ແລ້ວກໍມາ ແລ້ວກົດປຸ່ມໂຮມອອກເລີຍ. ກົດອອກມາແລ້ວມາໄປເບິ່ງກັນວ່າແມ່ນໄດ້ຫຼືບໍ່. ກົດເບິ່ງ ເຂົ້າໂປຣແກຣມນີ້ກໍໄດ້ ເຂົ້າໂປຣແກຣມນີ້ກໍໄດ້ ການຈວນ ເຈົ້າຂຽນນະ ພິມໄດ້ກໍໄດ້. ມັນຈະຂຶ້ນເປັນຮູບເຮົາປົກຢູ່ນີ້. ເຮົາສາມາດໃຊ້ໄດ້ທຸກໂປຣແກຣມ ມັນເປັນແຜ່ນພິມ. ວິທີການເອົາຮູບຂຶ້ນປົກແຜ່ນພິມກໍໝົດພຽງສ່ຳນີ້ເນາະ.